ນີ້. ເທົ່າໃດເດ້? ໂອ້ ເທົ່າໃດບໍ່ຈັກເລີຍເນາະ. ນົບເອົາ. ສະບາຍດີ ສະບາຍດີ ແລະ ສະຫວັດດີເດີ ພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ. ພົບພໍ້ກັບບ່າວຈ້ອຍເຊັ່ນເກົ່າເຊັ່ນເຄີຍ. ພີ້ລະ ມາເຮືອນນ້ອງບຸນມາ ນ້ອງແກ້ວຫຼ້າ ນ້ອງວາດສະໜາເນາະ ທ່ານຜູ້ຊົມເນາະ. ມື້ນີ້ກະບ່າວຈ້ອຍໄດ້ເປັນສະພານບຸນໃຫ້ຜູ້ໃຫຍ່ໃຈບຸນເນາະ ເພິ່ນຝາກເງິນມາໃຫ້ນ້ອງວາດເພິ່ນ ຈຳນວນ 800,000 ກີບ ທ່ານຜູ້ຊົມເນາະ. ເພິ່ນຝາກໄວ້ນຳແຕ່ດົນແລ້ວ ກະມື້ນີ້ນຳວາງ ແລ້ວກະນຳມາໃຫ້ນ້ອງລາວເນາະ. ມາຮອດເຮືອນນ້ອງເພິ່ນແລ້ວ ທ່ານຜູ້ຊົມນີ້ເນາະ. ໂອເຄ ເຂົ້າໄປຫານ້ອງເພິ່ນເລີຍ. ອ້າວ ສະບາຍດີນ້ອງວາດ. ສະບາຍດີ. ໂອ້ຍ ດົນແລ້ວບໍ່ໄດ້ຖ່າຍນ້ອງວາດເຂົ້າຄລິບນຳເນາະ. ແມ່ນ. EP ນີ້ເອົານ້ອງວາດຄົນດຽວກ່ອນເນາະ ທ່ານຜູ້ຊົມເນາະ ເພື່ອ FC ເພິ່ນຄິດຮອດຄິດເຖິງ. ເປັນໃດ ເລີ່ມງານໃໝ່ແລ້ວ ຈັກມື້ແລ້ວເລີ່ມງານ? ຈັກມື້? ຈັກມື້ແລ້ວໄປເຮັດງານໃໝ່? ແຕ່ວັນທີ 9. ທີ 9 ອັນນີ້ວັນທີ 10 ມື້ນີ້ເທົ່າໃດ? 16 ຈັກມື້ລະ? 9 16 6 ມື້. ມື້ ເຈັດມື້ບໍ? 6 ມື້ ເຈັດມື້. ພໍດີທິດໜຶ່ງເນາະ. ແມ່ນ. ພໍເຮັດຢູ່ບໍ່? ເມື່ອຍ. ເອົ້າ ເຮັດຫຍັງບໍ່ເມື່ອຍ? ນອນກໍເມື່ອຍ ນັ່ງກໍເມື່ອຍ. ງານ ໂອ້ ແບບວ່າງານມັນໜັກເດ້ ແບບເງິນເດືອນມັນຕ່ຳ. ເງິນເດືອນເທົ່າໃດເກາະເພິ່ນໃຫ້ນະ? 800,000. 800,000 ກີບ. ແບບວຽກມັນໜັກເດ້ ຫຼາຍກໍຫຼາຍ. ຫຼາຍບໍ່? ຫຼາຍ. ລາວກໍທົດສອບເບິ່ງກ່ອນ ດຽວຈັກໜ່ອຍເພິ່ນຂຶ້ນໃຫ້ ເພິ່ນວ່າເນາະ. ເພິ່ນວ່າຊິຂຶ້ນຢູ່ບໍ່? ບໍ່ ເພິ່ນບໍ່ໄດ້ເວົ້າຫຍັງ. 800,000 ນີ້ເຮົາເຮັດຈັກໂມງຫາຈັກໂມງ? 1,000 ກວ່າບາດ ເດືອນໜຶ່ງ 1,000 ກວ່າບາດ. ໄປ 6 ໂມງເຊົ້າ ເມືອບາງເທື່ອກໍ 12 ໂມງ. ເຄິ່ງມື້ເນາະ. ວຽກມັນແບບແຂກມັນເຂົ້າແຕ່ເຊົ້າເດ້. ຮ້ານກາເຟ ຮ້ານຂາຍເຂົ້າປຽກ. ເຂົ້າປຽກ ເຂົ້າ ຄາເຟ. ເຂົ້າປຽກ ຄາເຟ. ນ້ຳປັ່ນ. ຫຼາຍຢ່າງນະລາວຂາຍ. ຫຼາຍຢ່າງເນາະ. ແມ່ນ. ເດັກເສີບຈັກຄົນ? ຂ້ອຍຜູ້ດຽວ. ໂອ້ ທັງເສີບທັງເປັນແມ່ບ້ານແມ່ນບໍ່? ແມ່ນ. ລ້າງຖ້ວຍລ້າງຈານລ້າງຈອກ ແລ້ວກໍເສີບ. ແມ່ນ. ກາຟອກກາເຟເສີບ. ເສີບມັນ ອັນນັ້ນຜົວລາວເຮັດເອງກາເຟ. ໂອ້ ມີແຕ່ເຂົ້າປຽກຫັ້ນແຫຼະ. ເສີບແຕ່ພວກອາຫານ. ແມ່ນ. ເນາະ. ໄດ້ເງິນເດືອນ 800,000 ປະມານ 1,000 ກວ່າບາດລະ 1,100 ກໍ 600,000 ປະມານ 1,200 1,300 1,300 ບາດ ປະມານນີ້ແຫຼະ. ແຕ່ວ່າເຮັດງານປະມານເຄິ່ງມື້ເນາະ. ແມ່ນ. ປະມານເຄິ່ງມື້. ຕື່ນແຕ່ 5 ແຕ່ 6 ໂມງພຸ້ນແຫຼະເນາະ. ແມ່ນ. ງານເຈົ້າກັບງານບຸນມານີ້ຜູ້ໃດໄຄກວ່າກັນ? ບຸນມາ. ບຸນມາແຫຼະເນາະ. ແມ່ນ. ແຕ່ວ່າບຸນມາ ແຕ່ວ່າສະແດງວ່າບຸນມາຍັງໂຊກດີກວ່າ. ບຸນມານີ້ 8 9 ໂມງກໍແລ້ວເນາະ ບຸນມາເນາະ. ກໍລາວໄປແຕ່ເຊົ້າກໍ 7 ໂມງກໍແລ້ວ. ແລ້ວລາວຕື່ນສາຍເດ້ບຸນມາ. ລາວກໍເມືອປະມານນັ້ນ. ກໍເລີຍ ງານກໍເລີຍອັນນັ້ນເນາະ. ແມ່ນ. ບໍ່ມີວີ່ແວວວ່າເພິ່ນຊິຂຶ້ນເນາະ ເພິ່ນມີແຕ່ວ່າເທົ່ານັ້ນເນາະ. ແມ່ນ. ເວົ້າບໍ່ໄດ້ ບາງເທື່ອເຮົາເຮັດໄປແລ້ວ ເພິ່ນເຫັນໜ້າງານເຮົາ ໂອ້ ໂອເຄ ບາງເທື່ອຂຶ້ນເງິນເດືອນໃຫ້ກໍມີ. ເອົາລະຫາຄົນຢູ່ນຳເຫິງເລີຍ. ບໍ່ມີໃຜຢູ່. ທີ່ຈິງເງິນເດືອນ 800,000 ນີ້ ໂອ້ຍ ມັນເກີນ. ບໍ່ມີໃຜຢູ່. ນະ ປັດຈຸບັນນີ້ຍາກໄດ໋ ຄົນຊິເຮັດນຳ 800,000 ລ້ານໜຶ່ງນີ້ກໍຍັງພໍແຮງແລ້ວ. ແບບວ່າຄ່າເຂົ້າເດ້ ພໍດີເລີຍ ຈຸບເລີຍ. ສອບໜຶ່ງເນາະ. ແມ່ນ. ພໍດີເຂົ້າ ຄ່າກະແປ້ງອີກ. ບໍ່ພໍໃຊ້. ບໍ່ພໍແທ້ ວ່າເລື່ອງບໍ່ພໍນີ້. ແຕ່ວ່າຕອນນີ້ ເຮົາເຮັດໄປກ່ອນ. ແມ່ນ. ສ່ຳຊາມີງານໃໝ່ເຮັດ. ສ່ຳຊາໄດ້ເງິນເດືອນ ງານດີໆກວ່ານີ້ວ່າຊັ້ນຊະ. ໄດ້ຈັກລ້ານ ລ້ານຫ້າເສຍ ຢ່າງຂີ້ລ້າຍ ລ້ານສາມກໍໂອເຄເນາະ. ແມ່ນ. ລ້ານຫ້າ ລ້ານສາມກໍໂອເຄ ປະມານ 2,500 ບາດ ຫາ 3,000 ຕໍ່ເດືອນໜຶ່ງເນາະ. ກະລອດໄປແມ່ນບໍ່? ແມ່ນ. ຖ້າແບບນີ້ນີ້ບໍ່ລອດເດ້ເນາະ ແຕ່ກໍຄ່ອຍໆປະຄອງໄປກ່ອນ ຄ່ອຍໆແກ້ໄຂສະຖານະການໄປເນາະ. ແມ່ນ. ດຽວນີ້ຕື່ນແຕ່ເຊົ້າແລ້ວເນາະ ໄປເພື່ອຊິຮອດງານ ເພື່ອຊິໄປ ເຮົາຕ້ອງໄປຕື່ນແຕ່ 5 ໂມງ ຕີ 5 ໄປແລ້ວ ຕື່ນແຕ່ຕີ 5 ໄປກະ 6 ໂມງກໍເລີ່ມອັນນັ້ນແຫຼະ ເຂົາມາກິນເຂົ້າປຽກ. ດຽວນີ້ຕີ 5 ກໍແຈ້ງແລ້ວເນາະ 5 ໂມງເຊົ້າເນາະ. ແມ່ນ. ຕາເວັນຂຶ້ນແລ້ວ. ທາງລາວສ່ວນຫຼາຍຈີນກັບຫວຽດເຂົ້າ ຕໍ່ໆເລີຍ ບໍ່ຢຸດເລີຍ ບໍ່ພັກເລີຍ. ໂອ້ ເຕັມຮ້ານ ເຕັມຮ້ານ ຜູ້ໜຶ່ງອອກ ຜູ້ໜຶ່ງເຂົ້າ ຜູ້ໜຶ່ງອອກ ຜູ້ໜຶ່ງເຂົ້າ. ສ່ວນຫຼາຍຈະເປັນຕ່າງຊາດເນາະ. ແມ່ນ. ບໍ່ໄດ້ຕິບບໍ່? ເຂົາບໍ່ໄດ້ໃຫ້ຕິບບໍ່? ບໍ່ມີເນາະ. ບໍ່ມີ. ວ່າຕິບເສີບເຮົາບໍ່ມີເນາະ. ເອີ ຂີ້ໜຽວ ເຂົາຂີ້ໜຽວ. ຈະເປັນຄົນໄທບໍ່? ຝຣັ່ງບໍ່? ແມ່ນຫຍັງນີ້ ເຂົາເຈົ້າຮູ້ຈັກວັດທະນະທຳດີ. ຝຣັ່ງຈະດີເດ້. ຢູ່ຮ້ານຫວຽດຂາຍເຂົ້າແລ້ວຍັງໃຫ້ເຂົາ ເຂົາຮູ້ເດ້ ຮູ້ວັດທະນະທຳມັນເດ້. ເອົາ ອົດທົນ ອົດທົນ ສູ້ໆ ສູ້ຕໍ່ ຊ່ຳຊາໄດ້ງານດີໆ ບ່ອນເຮັດວຽກງານດີໆເນາະ. ແມ່ນ. ເພື່ອມີງານໃໝ່ງານໜຶ່ງ ໄປເມືອງໄທຫັ້ນແຫຼະ. ຈະໄປຢູ່. ດຽວຊິມີຄົນມາເມັ້ນອີກ ບໍ່ຈ່ອຍວ່າມື້ນັ້ນນ້ອງສົນວ່າໄປເປັນເດັກເສີບຢູ່ເມືອງໄທວ່າ ເຂົາບອກວ່າຫາວ່າບໍ່ຈ່ອຍນີ້ໃຫ້ໄປເປັນອັນນັ້ນແມ່ຈ້າງ ໄປເປັນກະລີ່. ໂອ້ຍ ແນະນຳເວົ້າໄປ. ດຽວຍັງຢາກອັດຄລິບມາເວົ້າຢູ່ເລື່ອງນີ້. ເຂົາໄປເປັນເດັກເສີບ ບໍ່ໄດ້ອຶດຄົນເມືອງລາວໄປເປັນເດັກເສີບນີ້ ມັນຢ່າວ່າເຄິ່ງປະເທດລາວແລ້ວ. ຫຼາຍໃດ ໄປເປັນເດັກເສີບ ໄປເປັນແມ່ບ້ານ. ເຮັດແຖວບ້ານເຮົານີ້ແຫຼະ ບໍ່ໄດ້ໄປ. ແມ່ນແຫຼະ ເຂດພະລານດົງເຫັນລົງໄປພຸ້ນ ເຂົາໄປໝົດຄົນລາວ. ເຊໂປນ ເຊໂປນເຮົາກໍໄປ ເຊໂປນນີ້ແຫຼະໄປ. ເຂົາໄປຫຼາຍ ເຂົາໄປເປັນເດັກເສີບ ໄປເປັນເດັກເສີບ ບໍ່ໄດ້ໄປເປັນແມ່ຈ້າງ. ມີເຂົາມາເມັ້ນແຊັດມາຫາອ້າຍແລ້ວເວົ້າວ່າ ຍົວະໃຫ້ຄົນລາວໄປເປັນແມ່ຈ້າງຢູ່ເມືອງໄທ. ໂອ້ຍ ເວົ້າໄປທົ່ວທີບ ຄົນໄປຈົນໝົດທົ່ວປະເທດແລ້ວ ຍັງໄປເວົ້າ. ໂອ້ຍ ຫຼາຍເດ້ ເຂົາໄປໄທນະ. ເພິ່ນເອົາໄປເປັນເດັກເສີບ ແລ້ວໄປເປັນແມ່ຈ້າງວ່າ. ເອົ້າ ເວົ້າໄປແລ້ວ ເຈົ້າໄປຢູ່ຖ້ຳໃສມາອີກ. ເອີ ດຽວອ້າຍຍັງຈະອັດຄລິບເວົ້າຢູ່ໂຕນີ້ ລາວມາແທັກມາໃນເຟສບຸກສ່ວນໂຕອ້າຍພ້ອມ. ລາວວ່າອ້າຍນີ້ຍົວະໃຫ້ຄົນໄປເປັນກະລີ່ແມ່ຈ້າງນະ ເວົ້າຕາມຕົງເຊີ ຢູ່ເມືອງໄທວ່າ. ເວົ້າໄປ ເຂົາໄປທຳງານ ໄປຫາເງິນລ້ຽງຊີບ ກໍຍັງເວົ້າເຂົາໄປນັ້ນ. FC ຈາກຕ່າງປະເທດດອກ ເພິ່ນມາເມັ້ນ ແຕ່ອ້າຍກໍບໍ່ໄດ້ອັນນັ້ນດອກ ອ້າຍກໍບໍ່ໄດ້ຢາກ ເອົາ ເຂົາຜູ້ເຮັດກໍຕັ້ງ ກັບອັນນັ້ນໃດ ເຂົາຕັ້ງໃຈເຮັດຄືກັນ. ເອົາ ເຂົາໄປຫາເງິນ ເອີ ໄປຫາເງິນ ໄປຫາຄຳ ໄປສ້າງເນື້ອສ້າງໂຕແຫຼະ ທຸກຄົນດີ້ນລົນແຫຼະ. ຄືເຫັນແຫຼະ ເງິນເດືອນຢູ່ລາວມັນບໍ່ລອດ ມັນບໍ່ລອດ ແບບນີ້ແຫຼະ. ແຕ່ຜູ້ຈຳເປັນນະ ຜູ້ເຂົາເຄີຍໄປ ຜູ້ເຂົາມີພີ່ມີນ້ອງມີຍາດໃຫ້ເຂົາໄປເຮັດງານ ອຶດຫຍັງຄົນໄປເຮັດງານຢູ່ເມືອງໄທ ໄປເປັນເດັກເສີບ ໄປເປັນແມ່ບ້ານ ໄປເປັນຄົນຂາຍຜັກຢູ່ຕະຫຼາດ ໄປ ໂອ້ຍ ທຸກຢ່າງນະ ຢູ່ໄທນະ ເງິນເດືອນ 10,000 ກວ່າບາດຂຶ້ນໄປ ເລີ່ມຕົ້ນກໍ 10,000 ແຫຼະ 50,000 ກວ່າ. ແຕ່ວ່ານ້ອງວາດນີ້ເຂົາບໍ່ມີ ນ້ອງວາດນີ້ບໍ່ມີໝູ່ມີຄູ່ໄປເມືອງໄທ ຄັນໄດ້ໄປແລ້ວຈົນບໍ່ຢາກມາຮອດບ້ານເຮົາພຸ້ນ. ບໍ່ມີໝູ່ ຄັນວ່າມີໝູ່ຊິໄປແລ້ວ. ເຊື່ອບໍ່ ໄປນີ້ເຈົ້າບໍ່ຢາກມາເລີຍ ຢູ່ເມືອງລາວນີ້ ເຈົ້າມາໄດ້ແຕ່ທິດໜຶ່ງເທົ່ານັ້ນແຫຼະ ເຈົ້າກໍໄປຄືນ. ເພາະວ່າຄົນຢູ່ບ້ານເມຍອ້າຍນີ້ໄປນີ້ ລາວມາໄດ້ທິດດຽວລາວເມືອຄືນແລ້ວ. ເຄີຍຮັບເງິນເດືອນເດ້ ເຄີຍໃຊ້ຊີວິດສະບາຍເດ້. ສົມມຸດຫິວເຂົ້າຕອນເດິກໆ ກໍເຂົ້າໄປເຊເວັ່ນ ກໍເປີດ 24 ຊົ່ວໂມງ ຢາກກິນຫຍັງກໍໄດ້ກິນ ແລ້ວກໍເຄີຍມີງານ ເຄີຍເສີບ ງານເສີບນີ້ ເຄີຍໄດ້ຕິບນະວ່າຊັ້ນສາ ມື້ໜຶ່ງເຂົາກໍໄດ້ຕິບຫັ້ນຕິບນີ້ ເຂົາຢູ່ຮ້ານອາຫານກະ ເຂົາເຄີຍໄດ້ເງິນເດືອນເງິນຫຍັງ ເຂົາຢູ່ບໍ່ໄດ້ຮອດເດືອນດອກ. ມັນຈັກມັນເປັນຈັ່ງໃດ ເຂົາປັບໂຕບໍ່ຖືກບໍ່ ຫຼືວ່າໃດ ຫຼືວ່າເຄີຍສະບາຍຢູ່ພຸ້ນລະ. ແຕ່ມາບ້ານເຮົາພັດແນວໜຶ່ງ ສະບາຍກະຕົນກະໂຕ ສະບາຍ ອັນແບບໄປໄຮ່ໄປສວນສະບາຍໃຈຢູ່ ແຕ່ວ່າບໍ່ມີເງິນ ບໍ່ໄດ້ເງິນ. ຄືນ້ອງວາດ ຄັນເຈົ້າໄດ້ໄປນີ້ ຂ້ອຍວ່າເຈົ້າເຮົາບໍ່ຢາກມາເລີຍ. ເຈົ້າໃຊ້ຊີວິດສະບາຍຢູ່ພຸ້ນ ມີເງິນເດືອນ ພັກ ບາງເທື່ອເຂົາພັກງານໃຫ້ ເຈົ້າກໍໄດ້ໄປທ່ຽວ ກໍໄປຍ່າງຫຼິ້ນໃນຫ້າງ ບໍ່ເປັນຫຍັງ. ໂອ້ຍ ພີ່ນ້ອງອ້າຍນີ້ໄປໝົດ ພີ່ນ້ອງອ້າຍ ພີ່ນ້ອງທາງບ້ານພໍ່ອ້າຍນີ້ ອັນນັ້ນ ພີ່ນ້ອງທາງເມຍອ້າຍກໍໄປໝົດ ເຂົາເຄີຍຢູ່ພຸ້ນລະ ສະບາຍ ວ່າຊັ້ນຊະ. ນີ້ເວົ້າສູ່ນ້ອງວາດຟັງດອກວ່າການໄປທຳງານໃນເມືອງໄທ ເງິນເດືອນມັນດີ ມັນສູງ ຫຼາຍຄົນກໍຢາກໄປ ນອກຈາກຜູ້ທີ່ວ່າບາງຄົນເຂົາໄປ ໄປແລ້ວບໍ່ໄດ້ເງິນບໍ່ໄດ້ຄຳຫຼາຍ ເຂົາຫຼິ້ນຫຼາຍຫັ້ນນະ ບໍ່ໄດ້ອີກ. ແຕ່ສ່ວນຫຼາຍຈະມີເງິນເກັບ ຕອນເງິນສູງໆແຮງກະເຕັກແຫຼະ ເງິນ 1000 ບາດຕໍ່ 70 ນະ ແຮງອັນນັ້ນ ແຮງເຂົາໄດ້ດີ. ດຽວນີ້ລະເງິນລົງລະ ເຫຼືອ ລົງກໍຍັງເຫຼືອຫົກປາຍລະ 1000 ບາດຕໍ່ 600,000 ປາຍ. ແຕ່ເຮົາເຮັດຢູ່ລາວເຮົານີ້ເນາະ ໂອ້ຍ ເນາະ ເມື່ອຍກໍເມື່ອຍເນາະ ເມື່ອຍ ເງິນເດືອນກໍຖືກ. ກໍຫຼາຍຄົນເດ້ບອກໄປແມ້ ໄປເມືອງໄທໄປແມ້ ຂະໜາດຄົນຮັກແພງອ້າຍລາວໂທມາ ບ່າວຈ່ອຍຄືບໍ່ໄປເມືອງໄທ ໄປເຮັດຄລິບຢູ່ເມືອງໄທພຸ້ນ ໄປໃຊ້ຊີວິດຢູ່ເມືອງໄທ ເຮັດຄລິບຢູ່ເມືອງໄທແຮ່ງໄດ້ເງິນດີ. ແຕ່ວ່າ ໂອ້ ອ້າຍວ່າບໍ່ໄດ້ດອກ ມີລູກມີເຕົ້າແລ້ວໄປບໍ່ໄດ້. ເພິ່ນແນະນຳໃດກໍແມ່ນຄວາມເພິ່ນຢູ່ ໄປເຮັດຄລິບຢູ່ເມືອງໄທພຸ້ນ ຄົນໄປຢູ່ເມືອງໄທ ໄປໆມາໆຫັ້ນແຫຼະ ແຕ່ວ່າຢູ່ພຸ້ນເຮົາຊິມີວິທີຫາເງິນຫຼາຍກວ່າ ຄັນເຮັດຄລິບກໍໄດ້ເງິນດີພ້ອມ ຂາຍເປັນນາຍໜ້າຂາຍເຄື່ອງຂາຍຂອງກໍໄດ້ນະ. ກໍບໍ່ຄືເຮົານີ້ ຄືນ້ອງວາດນີ້ແຫຼະນີ້ ເດືອນ 1000 ກວ່າບາດນີ້ເນາະ. ແມ່ນ ພໍແຮງ ພໍດີໄດ້ເຂົ້າສອບໜຶ່ງ ບໍ່ໄດ້ຊື້ເຄື່ອງສຳອາງຊ້ຳເນາະ. ບໍ່ມີ ແຕ່ວ່າເພິ່ນບໍ່ມີສຳມະໂນຄົວ ສຳມະໂນຄົວບໍ່ສົມບູນເນາະ ສົມຂອງເຈົ້າເນາະ ແມ່ນບໍ່? ຖາມວ່າໄປເຮັດແພງບໍ່? ມັນກໍບໍ່ແພງດອກທ່ານຜູ້ຊົມ ໄປເຮັດຢູ່ພຸ້ນນະເນາະ ແຕ່ວ່າການເດີນທາງເຮົານີ້ ຄືຜູ້ໃຫຍ່ເພິ່ນຖາມວ່າ ຄືອ້າຍເຮັດໃຫ້ນ້ອງຕຸນເມື່ອເດືອນຊຸດກ່ອນນີ້ໝົດເປັນ 2-3 ລ້ານພຸ້ນນະ. ກໍລົດອ້າຍແລ່ນໄປແລ່ນມາ ແລ່ນໄປເຊັນ ສ່ວນວ່າບໍ່ ບາງທີອັນ ຄືພໍ່ລາວຫາຕົວຕົນຄືແມ່ເຈົ້ານີ້ບໍ່ ແບບວ່າຍາກນະ ຄົນເກົ່ານະ ມັນຫຼຸດຈາກໄອ້ສຳມະໂນຄົວ ສຳມະໂນຄົວເກົ່າແລ້ວ ພໍ່ລາວກໍຈົນທໍ້ຕອນນັ້ນ ແຕ່ວ່າອ້າຍວ່າບໍ່ໃຫ້ຍອມ ໄປໄລ່ຫາປະຫວັດເກົ່າມາຢືນຢັນເຂົາ ຄ້າຍໆກັນແຫຼະ ພໍ່ນ້ອງຕຸ້ນກັບແມ່ເຈົ້ານີ້ຄ້າຍໆກັນແຫຼະ ແມ່ນ້ອງວາດນີ້ກໍປະຫວັດເກົ່ານີ້ເຫ່ຍແລ້ວ ຈາກຢູ່ແຕ່ເຮືອນເກົ່າກັບພໍ່ແມ່ ເຂົາເອົາອອກເລີຍເດ້ ເຂົາປ່ຽນເຫຼັ້ມໃໝ່ແລ້ວ ແລ້ວເຂົາບໍ່ໄດ້ໃສ່ຊື່ລາວໄປ ບັດທີນີ້ລາວໄປເຮັດເຫຼັ້ມເກົ່າເສຍ ເຫຼັ້ມຂອງແມ່ເຈົ້ານີ້ເສຍ ເສຍແລ້ວມາເຮັດໃໝ່ແລ້ວມັນບໍ່ສົມບູນ ກໍເລີຍເຮັດໃຫ້ຍາກ ມັນບໍ່ສົມບູນ ບໍ່ຖືກຕ້ອງວ່າຊັ້ນຊະ ແຕ່ສຸດທ້າຍກໍມັນມີດອກວິທີມັນ ແຕ່ວ່າຕ້ອງໄດ້ໃຊ້ເງິນ ມີຢູ່ ແຕ່ຕ້ອງໄດ້ໃຊ້ເງິນ ເຖິງຈະສົມບູນ ມັນກໍຕ້ອງໄດ້ໃຊ້ເງິນຫັ້ນແຫຼະ ເງິນມັນບໍ່ເຖິງເຂົາວ່າຊັ້ນຊະ ວ່າຊັ້ນ ເງິນເຮົາແກ້ບັນຫາບໍ່ໄດ້ ເງິນເຮົານ້ອຍ ເງິນເຮົາຫຼາຍມັນກໍແກ້ບັນຫາໄດ້ ຕ້ອງເງິນຫຼາຍເລີຍ ເອົາ ສູ້ໆ ເຮັດວຽກສູ້ຄືເກົ່າ ໂດຍ ຝັນດີບໍ່ມື້ຄືນນີ້? ຝັນດີຢູ່ ບອກເລກໜ່ອຍເດີ ຮູ້ບໍ່ ອ້າຍມາມື້ນີ້ມີຫຍັງມາໃຫ້ມື້ນີ້? ບໍ່ຮູ້ ບໍ່ຮູ້ບໍ່? ແລ້ວຊາດເທົ່ານັ້ນແຫຼະຊະເນາະ ມື້ນີ້ອ້າຍມາກໍມີຜູ້ໃຫຍ່ຝາກເງິນມາໃຫ້ ເທົ່າໃດເດ້? ໂອ້ ເທົ່າໃດບໍ່ຈັກເລີຍເນາະ ນົບເອົາ ນົບເອົາ ຂອບໃຈຫຼາຍໆເດີ ນີ້ຜູ້ໃຫຍ່ໃຈບຸນເພິ່ນຝາກເງິນມາໃຫ້ເດີ ໃຫ້ນ້ອງວາດໃຊ້ ໂດຍ ພໍໄດ້ໃຊ້ຊື້ໝາກເຜັດແປ້ງນົວ ຊື້ເຄື່ອງສຳອາງຊະ ຊື້ເຄື່ອງສຳອາງ ກັບໂຮມໄວ້ຊື້ເຂົ້າກິນຫັ້ນລະ ແມ່ນ ແບ່ງໃຫ້ ຫານອອກສ່ວນໜຶ່ງເປັນເງິນໄວ້ຊື້ເຄື່ອງສຳອາງ ສ່ວນໜຶ່ງກໍຊື້ໄວ້ສົມທົບກັນກັບເຂົາບຸນມາເດ້ ຕື່ມກັນ ເງິນເຈົ້າສ່ຳນີ້ ເງິນບຸນມາ ເງິນແກ້ວຫຼ້າ ມາຕື່ມກັນໄວ້ຊື້ເຂົ້າກິນ ຈະໄດ້ບໍ່ຍາດກັນ ເປັນອ້າຍນ້ອງກັນຕ້ອງແບ່ງ ຕ້ອງຊ່ອຍກັນໄດ໋ເຮີ້ຍ ບໍ່ແມ່ນວ່າໃຫ້ຜູ້ໜຶ່ງຮັບຜິດຊອບໝົດເດ້ ຕ້ອງຊ່ອຍກັນ ເງິນເຈົ້າສ່ຳນີ້ ເງິນຂ້ອຍສ່ຳນີ້ ມັນຈັ່ງສາມັກຄີກັນ ຈະຮັກແພງກັນ ເພາະຄັນປະໃຫ້ຜູ້ໜຶ່ງຮັບຜິດຊອບ ຕໍ່ຄອບຄົວມັນກໍບໍ່ໄຫວແລ້ວນີ້ ໂດຍສະເພາະບຸນມາ ນ້ອງບຸນມານີ້ຄົນບໍ່ໄດ້ສູ້ຄົນເດ້ ທ່ານຜູ້ຊົມ. ເອື້ອຍອ້າຍນ້ອງເວົ້າແນວໃດກໍໄປ ເພິ່ນວ່າໃດກໍຕາມ. ດີໃຈຢູ່ບໍ່ໄດ້ເງິນເນາະ? ດີໃຈ. ໄປລ້ຽງອ້າຍຈອຍເດີ ມື້ແລງເດີ. ເອີ ໄປ ໄປ. ເວົ້າຫຍອກ. ກໍມີຜູ້ໃຫຍ່ເພິ່ນຮັກແພງຢູ່ ນ້ອງວາດກໍດົນໆເຂົ້າຄລິບເທື່ອໜຶ່ງ. ແມ່ນ. ບໍ່ຄ່ອຍຢາກເຂົ້າຄລິບນຳອ້າຍຈອຍນະຊ່ວງນີ້ນະ. ເປັນໃດສະຖານະຊຸມື້ນີ້? ໂສດ. ໂສດຕະຫຼອດເນາະ? ໂສດຕະຫຼອດ. ແມ່ນຂີ້ຕົວະ FC ອ້າຍຈອຍບໍ່ນີ້? ໂສດຈົນເຖົ້າພຸ້ນແຫຼະ. ເພິ່ນກໍຍັງບໍ່ມີຄົນມາຈີບຢູ່ເນາະ? ບໍ່ມີ. ບໍ່ແມ່ນຕົວະ FC ອ້າຍຈອຍບໍ່? ບໍ່ໄດ້ຕົວະແທ້ ໂສດ. ອໍ ໂອເຄ ໂອເຄ ໂອເຄ. ກະຄລິບວິດີໂອນີ້ເຮົາຈະຂໍຈົບໄວ້ສ່ຳນີ້ກ່ອນທ່ານຜູ້ຊົມເນາະ. ພົບກັນໃໝ່ໃນ EP ໜ້າ. ສຳລັບ EP ນີ້ສະບາຍດີ. ສະບາຍດີ. ສະບາຍດີ.